ຂໍຈະເລີນສິນຈະເລີນທຳຫຼາຍໆ ພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ນັບຖື. ມື້ນີ້ຍາປູນະ ໄດ້ມີໂອກາດມາຖ່າຍທຳມິວສິກວິດີໂອຢູ່ທີ່ໂຮງຮຽນປະຖົມບ້ານໜອງຫອຍ ເພາະວ່າມື້ນີ້ຍາພໍ່ບ້ານທ່ານກະນຳໂດຍທ່ານດາກີ້ນະ ສວຍເຫຼື່ອມ ທ່ານພໍ່ບ້ານດຸ ຕວຍແທ້ໆລະ ພ້ອມທັງຄູອາຈານ ຕະຫຼອດທັງຫົວໜ້າຈຸຫົວໜ້າໜ່ວຍນະ ໄດ້ພ້ອມພຽງກັນລົງມາສ້ອມແປງໂຕະຕັ່ງໃຫ້ບັນດາຫຼານນ້ອຍນັກຮຽນເນາະ ຢູ່ທີ່ໂຮງຮຽນປະຖົມສົມບູນບ້ານໜອງຫອຍ. ສະນັ້ນກໍມີທັງຫົວໜ້າຈຸຫົວໜ້າໜ່ວຍ ຍາພໍ່ບ້ານທ່ານການນຳທັງຫຼາຍທັງປວງເນາະ ສ້ອມແປງໂຕະຕັ່ງນະ ໃຫ້ຫຼານນ້ອຍ. ກໍເປັນໂອກາດດີທີ່ຍາປູຈະໄດ້ຖ່າຍທຳເນາະ ນະ ຖືວ່າເປັນມົງຄຸນ ນິມິດໝາຍອັນດີ ສຳລັບຫຼານນ້ອຍນັກຮຽນໂຮງຮຽນປະຖົມສົມບູນບ້ານໜອງຫອຍນະ. ກໍມີທ່ານຄູບຸນເຢິງເນາະ ມີທ່ານຄູບຸນເຢິງ ມີຫົວໜ້າຈຸຫົວໜ້າໜ່ວຍ ເຖົ້າແກ່ແນວໂຮມເນາະ ທ່ານດາກີ້ ສວຍເຫຼື່ອມ ແນ່ ຍາພໍ່ບ້ານ ທ່ານສົມດຸ ແນ່ ຍາພໍ່ບ້ານເພິ່ນນະ ໄດ້ນຳພາລູກບ້ານຫຼານເມືອງມາສ້ອມແປງໂຕະຕັ່ງ ເພື່ອຕຽມຄວາມພ້ອມໃຫ້ລູກຫຼານເນາະ ບ້ານໜອງຫອຍ ກະເປັນສິ່ງທີ່ດີເລີດ. ສ່ວນຫຼາຍແລ້ວແຮງງານຢູ່ທາງດ້ານໃນ ພີ່ນ້ອງ ຊິບໍ່ເຫັນແຮງງານ ຖ້າຖືວ່າແຮງງານກໍມາກໜ້າຫຼາຍຕາ ແຕ່ຢູ່ທາງດ້ານໃນໂຮງຮຽນ ພີ່ນ້ອງ ເຂົາສ້ອມຢູ່ໃນໆເລີຍ. ຕອກຕະປູບໍ່ນະ ໂຕະມັນມີການສຶກຫຼໍລຸຍຫ້ຽນນະ. ກໍຂອບໃຈມານະພໍ່ບ້ານນະ. ຍາພໍ່ບ້ານດາກີ້ທີ່ເຄົາລົບ ໂດຍ ມີຄວາມຮູ້ສຶກແນວໃດມື້ນີ້ນະ ທີ່ໄດ້ມີໂອກາດ? ພູມໃຈຫຼາຍທີ່ພໍ່ແມ່ປະຊາຊົນໃຫ້ຄວາມຮ່ວມມື. ໂອ້ ໂດຍ ໂອ້ ເຈົ້າ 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 ພູມໃຈ ດີໃຈ. ສ້ອມແປງໂຕະຕັ່ງກະດານດຳໃຫ້ແກ່ລູກຫຼານ ຫຼານນ້ອຍນັກຮຽນເນາະ. ແມ່ນໆໆໆ ເປັນສິ່ງທີ່ດີເລີດເລີຍ ເປັນສິ່ງທີ່ດີເລີດເລີຍນະ. ຂອບອົກຂອບໃຈຍາພໍ່ບ້ານດາກີ້ ຍາພໍ່ບ້ານດຸນະ ຫົວໜ້າໜ່ວຍທຸກໜ່ວຍເດີ. ຂອບໃຈມາ ນະ ໂອກາດນີ້ດ້ວຍ. ຢູ່ທາງດ້ານໃນ ພີ່ນ້ອງເອີຍ ສຽງດັງໆ ແຮງງານສ່ວນຫຼາຍຢູ່ທາງດ້ານໃນເລີຍ ເພິ່ນບໍ່ໄດ້ເອົາໂຕະຕັ່ງອອກມາທາງດ້ານນອກນະ. ຂອບໃຈ ຂອບໃຈ. ຂໍອວຍພອນໃຫ້ນະ ການຈັດຕັ້ງຈົ່ງເຂັ້ມແຂງເນາະ ເພື່ອກຽມພ້ອມຮັບລູກບ້ານຫຼານເມືອງ ໜໍ່ແໜງຂອງປະເທດຊາດນະ. ກໍຂໍໃຫ້ນະ ທຸກສິ່ງທຸກຢ່າງ ລະບົບການສຶກສາເດີນແມ່ນແລ່ນດີ ເພື່ອອະນາຄົດຂອງລູກຫຼານ ເພື່ອອະນາຄົດຂອງປະເທດຊາດບ້ານເມືອງເນາະ. ກໍຂອບໃຈມາ ນະ ໂອກາດນີ້ດ້ວຍເດີ ຍາພໍ່ບ້ານເດີ.